ໃນຕອນເຊົ້າວັນທີ 12 ພຶດສະພາ 2025 ກົມສົ່ງເສີມກະສິກຳ ແລະ ສະຫະກອນ ກະຊວງກະສິກຳ ແລະ ປ່າໄມ້ ໄດ້ຈັດພິທີສະເຫຼີມສະຫຼອງວັນສະຫະກອນປະຈຳປີ 2025 ຢູ່ທີ່ສະໂມສອນສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ໂດຍການເປັນປະທານຂອງທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ມີທ່ານຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ບັນດາຫົວໜ້າ, ຮອງຫົວໜ້າກົມ, ຕາງໜ້າພະແນກການ ແລະ ອົງການຈັດຕັ້ງຂັ້ນແຂວງຈາກຫ້າແຂວງ ແລະ ນະຄອນຫຼວງວຽງຈັນ, ຫົວໜ້າ, ຮອງຫົວໜ້າສູນວິຊາການຂັ້ນສອງ, ສະຫະພັນ, ສະມາຄົມ ແລະ ສະຫະກອນຕ່າງໆ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ສົມພອນ ແກ້ວຫາວົງ ຫົວໜ້າກົມສົ່ງເສີມກະສິກຳ ແລະ ສະຫະກອນ ໄດ້ຂຶ້ນລາຍງານຄວາມເປັນມາຂອງວຽກງານສະຫະກອນໃນໄລຍະຜ່ານມາວ່າ ສະຫະກອນໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີໜໍ່ແໜງມາແຕ່ດົນນານແລ້ວ ໃນສັງຄົມປະຖົມປະຖານ, ຈາກການອອກແຮງງານສາມັກຄີກັນ ກ້າວມາເປັນສະຫະກອນຢ່າງເປັນລະບົບເທື່ອລະກ້າວ. ການພັດທະນາກຸ່ມສະຫະກອນມີສີ່ໄລຍະຄື ໜຶ່ງ ໄລຍະເປັນໄປເອງຂອງຊຸມຊົນຮາກຖານ, ປະຊາຊົນມີມູນເຊື້ອຊ່ວຍເຫຼືອເຊິ່ງກັນແລະກັນ, ຮູບການຫວ່ານແຮງງານ. ສອງ ໄລຍະການຜະລິດລວມໝູ່ຢູ່ເຂດປົດປ່ອຍຂອງແນວລາວຮັກຊາດ. ສາມ ໄລຍະຫັນເປັນສະຫະກອນລວມໝູ່ ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ ແລະ ສີ່ ໄລຍະຫັນປ່ຽນສະຫະກອນແບບໃໝ່ 1986 ເຖິງປັດຈຸບັນ. ມາຮອດປີ 2021 ກົມສົ່ງເສີມກະສິກຳ ແລະ ສະຫະກອນ ໄດ້ຮັບຜິດຊອບກ່ຽວກັບວຽກງານສະຫະກອນ ກໍໄດ້ເອົາໃຈໃສ່ພັດທະນາວຽກງານສະຫະກອນເປັນກ້າວໆມາ. ຜ່ານການສຳຫຼວດຕົວຈິງເຫັນວ່າ ມາຮອດປີ 2025 ມີສະຫະກອນກະສິກຳທັງໝົດ 46 ສະຫະກອນ ແລະ ກຸ່ມ 3,705 ກຸ່ມ. ເຫັນໄດ້ວ່າຈຳນວນກຸ່ມຫຼຸດລົງ ແລະ ສະຫະກອນເພີ່ມຂຶ້ນ ຖ້າທຽບໃສ່ຂໍ້ມູນປີ 2023. ເພື່ອເຮັດໃຫ້ພິທີດັ່ງກ່າວມີຄວາມໝາຍຄວາມສຳຄັນ, ໂອກາດນີ້ທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ໄດ້ໃຫ້ກຽດກ່າວເປີດພິທີວ່າ ການຈັດຕັ້ງປະຕິບັດແນວທາງການປ່ຽນແປງໃໝ່ຂອງພັກ ແລະ ລັດຖະບານ ໄດ້ຖືເອົາວຽກງານການຈັດຕັ້ງການຜະລິດເປັນສຳຄັນ ເພື່ອເຕົ້າໂຮມການຜະລິດຂະໜາດນ້ອຍ, ເອກະເທດ, ກະແຈກກະຈາຍ ໃຫ້ມີການຈັດຕັ້ງເປັນກຸ່ມສະຫະກອນ, ຊຶ່ງລັດຖະບານໄດ້ອອກດຳລັດວ່າດ້ວຍສະຫະກອນໃນປີ 2010 ແລະ ປັບປຸງມາເປັນດຳລັດວ່າດ້ວຍກຸ່ມ ແລະ ສະຫະກອນໃນປີ 2020 ແລະ ໄດ້ຍົກດຳລັດດັ່ງກ່າວຂຶ້ນມາເປັນກົດໝາຍວ່າດ້ວຍສະຫະກອນ ສະບັບເລກທີ 54/ສພຊ ລົງວັນທີ 28 ມິຖຸນາ 2024. ເປົ້າໝາຍແມ່ນເພື່ອຄຸ້ມຄອງ ແລະ ຕິດຕາມກວດກາສະຫະກອນ, ແນໃສ່ສົ່ງເສີມ ແລະ ພັດທະນາການຜະລິດ, ການບໍລິການ ແລະ ການດຳເນີນກິດຈະການການຜະລິດກະສິກຳໃຫ້ເຕີບໃຫຍ່ຂະຫຍາຍຕົວ ແລະ ເຂັ້ມແຂງ, ຮັບປະກັນແກ້ໄຂຄວາມທຸກຍາກ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າໃຫ້ດີຂຶ້ນ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ. ສຳລັບພິທີສະເຫຼີມສະຫຼອງວັນສະຫະກອນຄັ້ງນີ້ ເປັນຄັ້ງທຳອິດ ຕາມທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍສະຫະກອນ ສະບັບເລກທີ 54/ສພຊ ລົງວັນທີ 28 ມິຖຸນາ 2024 ທີ່ໄດ້ກຳນົດເອົາວັນທີ 11 ພຶດສະພາຂອງທຸກໆປີ ເປັນວັນສະຫະກອນ. ພ້ອມນີ້ໄດ້ໃຫ້ກຽດຕັດແຖບຜ້າ ແລະ ລັ່ນຄ້ອງເກົ້າບາດ ເພື່ອເປີດພິທີຢ່າງເປັນທາງການ, ພ້ອມທັງຊົມງານວາງສະແດງຜະລິດຕະພັນຂອງສະຫະກອນພາຍໃນງານອີກດ້ວຍ.